ກອງຮ້ອຍທະຫານຊາຍແດນ 115 ໄດ້ຈັດພິທີປິດຊຸດອົບຮົມຫັດແອບການເມືອງ, ການທະຫານ, ພະລາທິການເຕັກນິກ ແລະ ວິຊາສະເພາະຊາຍແດນ ປະຈຳໄຕມາດ 1 ປີ 2026 ໃນວັນທີ 5 ເດືອນມິຖຸນາ ໂດຍການເປັນປະທານຂອງສະຫາຍພັນໂທ ວຽງໄຊ ສີລະພອນ ຫົວໜ້າການເມືອງກອງຮ້ອຍທະຫານຊາຍແດນ 115, ມີສະຫາຍພັນໂທ ຄຳພັດ ຊື່ນດາວັນ ຫົວໜ້າການທະຫານ, ມີຄະນະພັກຄະນະບັນຊາ, ຄູອາຈານ, ພະນັກງານນັກຮົບ ແລະ ແຂກຖືກເຊີນອ້ອມຂ້າງເຂົ້າຮ່ວມ. ສະຫາຍພັນໂທ ຄຳພັດ ຊື່ນດາວັນ ໄດ້ຜ່ານແຜນການປະຕິບັດຍິງລູກປືນແທ້ ພ້ອມທັງຜ່ານບົດສະຫຼຸບການອົບຮົມການເມືອງ, ການທະຫານ, ພະລາທິການເຕັກນິກ ແລະ ວິຊາສະເພາະຊາຍແດນ ປະຈຳໄຕມາດ 1 ປີ 2026 ເຊິ່ງສາມາດສະຫຼຸບໄດ້ດັ່ງນີ້: ພາກການເມືອງ 98.55 ສ່ວນຮ້ອຍ, ພາກພະລາທິການ, ພາກເຕັກນິກ, ພາກລະບຽບ, ພາກສິລະປະຍຸດ, ພາກຍຸດທະວິທີ, ພາກກິລາການທະຫານ ບັນລຸໄດ້ພາກລະ 99.98 ສ່ວນຮ້ອຍ. ຈຸດປະສົງໃນການອົບຮົມຫັດແອບຄັ້ງນີ້ແມ່ນເພື່ອແນໃສ່ເຮັດໃຫ້ພະນັກງານນັກຮົບມີຄວາມຄ່ອງແຄ້ວ ແລະ ຊຳນິຊຳນານທາງດ້ານສິລະປະຍຸດຍຸດທະວິທີ ເພື່ອນຳໄປຈັດຕັ້ງປະຕິບັດເຂົ້າໃນໜ້າທີ່ວຽກງານໃຫ້ມີຜົນສຳເລັດ.